ກັບສະບາຍດີພໍ່ແມ່ພີ່ນ້ອງທັງພາຍໃນ ແລະ ຕ່າງປະເທດເນາະ ທີ່ໄດ້ຮັບຊົມເບິ່ງຄລິບຂອງບ່າວພອນເນາະ. ມື້ນີ້ກໍມາພົບກັບບ່າວພອນອີກແລ້ວພີ່ນ້ອງເອີຍ ເປັນ EP 2 ເນາະ ເປັນ EP 2 ແລ້ວເດີ. ບ່າວພອນກໍໄດ້ມາຖ່າຍທຳໃຫ້ພີ່ນ້ອງໄດ້ເບິ່ງ ການເຮັດທາງຄອນກຣີດເຂົ້າໝູ່ບ້ານ ບ້ານປ່າໄຜ່ຂອງບ້ານປ່າໄຜ່ຂອງເຮົານີ້ເນາະ. ອັນນີ້ເປັນຄັ້ງທີ 2 ເນາະ. ການເສັ້ນທາງຂອງເຮົານີ້ກໍໄດ້ເຮັດໄປໄດ້ ເປັນສຳເລັດໄປແລ້ວປະມານ 30 ເປີເຊັນເນາະ ປະມານ 30 ເປີເຊັນ. ເສັ້ນທາງໂຕນີ້ແມ່ນຈາກໝູ່ບ້ານເຂົ້າໄປຫາວັດບ້ານປ່າໄຜ່ກໍປະມານ ປະມານ 200 ຫຼືວ່າ 300 ແມັດເນາະ ໂຕນີ້ເນາະ. ຄວາມກວ້າງຂອງໜ້າທາງກໍປະມານ 4 ແມັດເນາະ ປະມານ 4 ແມັດ. ເສັ້ນທາງໂຕນີ້ເຮົາຈະປູຄອນກຣີດໜາປະມານ 10 ເຊັນເນາະ. ເສັ້ນທາງໂຕນີ້ເຮົາຈະປູໜາຄອນກຣີດປະມານ 10 ເຊັນເນາະ ມາດຕະຖານຊຸມຊົນເດີ. ໂຕນີ້ບໍ່ແມ່ນມາດຕະຖານອັນຂອງໂຍທາເດີ ໂຕນີ້ມາດຕະຖານຂອງຊຸມຊົນເນາະ. ແຕ່ທຶນຮອນທີ່ເຮົາມາສ້າງເຮັດທາງຄອນກຣີດໂຕນີ້ ມັນກໍໄດ້ທຶນຮອນຈາກພໍ່ແມ່ປະຊາຊົນ ບັນດາຫ້າງຮ້ານບໍລິສັດເນາະ ຜູ້ລະເລັກຜູ້ລະນ້ອຍ ພາຍໃຕ້ການນຳພາຂອງຄະນະບ້ານ ຫຼືວ່ານາຍບ້ານ ເຖົ້າແກ່ແນວໂຮມ ທຸກຄະນະຢູ່ບ້ານເຮົາເນາະ ທີ່ໄດ້ລະດົມທຶນໂຕນີ້ກ່ອນຈະເກີດທາງໂຕນີ້ຂຶ້ນມາເນາະ ເປັນຕົ້ນວ່າຫີນ ແຮ່ ຊາຍ ປູນເນາະ ທຸກຢ່າງເນາະ ໄດ້ຊ່ວຍກັນສົມທົບເນາະ ສົມທົບສ້າງສາຊ່ວຍກັນໃຫ້ເກີດເສັ້ນທາງເສັ້ນນີ້ຂຶ້ນມາ. ບ້ານຂອງເຮົາເປັນບ້ານທີ່ໃຫຍ່ເນາະ ປະກອບມີ 200 ປາຍຄອບຄົວ. ໃນນັ້ນກະໄດ້ພ້ອມກັນສ້າງ ພາຍໃຕ້ການນຳຂອງນາຍບ້ານ ແລະ ເຖົ້າແກ່ແນວໂຮມທຸກຂັ້ນເນາະ. ມື້ນີ້ກໍເປັນມື້ອອກແຮງງານແດງ ອອກແຮງງານລວມເບິດທັງໝູ່ບ້ານແຫຼະ ລວມທັງຍິງແລະຊາຍເນາະ ມາຫຼາຍສົມຄວນມື້ນີ້ເນາະ. ຊ່ວຍກັນເຮັດກັນສ້າງ ຊິເຮັດເສັ້ນທາງຄອນກຣີດເປັນເສັ້ນທຳອິດຂອງບ້ານປ່າໄຜ່ນີ້ເນາະ ຢູ່ບ້ານປ່າໄຜ່ ແລະ ຢູ່ໃນເທດສະບານຂອງເຮົານີ້ເນາະ ເປັນທາງຄອນກຣີດເສັ້ນທຳອິດ ທີ່ເລີ່ມຈາກຈຸດນ້ອຍໆ ທີ່ປະຊາຊົນເຮົາເຮັດເນາະ ໂຕນີ້ເນາະ ເລີ່ມຈາກຈຸດນ້ອຍໆ. ການພັດທະນານີ້ເຮົາຈະເລີ່ມຈາກຈຸດນີ້ໄປແຫຼະພີ່ນ້ອງ ເລີ່ມຈາກຈຸດນ້ອຍໆ ມັນຈະເຖິງຈຸດໃຫຍ່ເນາະ. ໂຕນີ້ເຮົາຈະເລີ່ມຈາກຈຸດນ້ອຍໆນີ້ໄປກ່ອນເນາະ ການພັດທະນາ ເຮົາຄ່ອຍເຮັດເທື່ອລະໜ້ອຍ ເທື່ອລະໜ້ອຍເນາະ ຜົນສຳເລັດເຮົາກໍຈະຕາມຫຼັງມາ ຈະເປັນແບບນີ້ແຫຼະເນາະ. ຖ້າເຮົາບໍ່ເຮັດ ມັນກໍຈະບໍ່ເກີດຈັກເທື່ອເນາະ ໂຕນີ້ ຖ້າເຮົາບໍ່ເຮັດ ມັນກໍຈະບໍ່ເກີດ ຈະບໍ່ມີເນາະ. ຖ້າເຮົາບໍ່ເຮັດ ບໍ່ພ້ອມພຽງຮຽງໃຈກັນເນາະ ບໍ່ສະຫຼະທຶນສະຫຼະແຮງ ທຸກສິ່ງທຸກຢ່າງມັນຈະບໍ່ເກີດຂຶ້ນໄດ້ເນາະ. ເສັ້ນທາງເສັ້ນນີ້ມັນເກີດຂຶ້ນໄດ້ກໍຍ້ອນວ່າມີການນຳພາຂອງບ້ານ ແລະກະເຖົ້າແກ່ແນວໂຮມ ແລະກະຊາວໜຸ່ມ ແມ່ຍິງ ແລະກະສະມາຊິກພາຍໃນບ້ານທຸກໆຄົນພ້ອມຮຽງ ພ້ອມແຮງ ປະກອບດ້ວຍຈິດໃຈພ້ອມແຮງກັນ ທັງເຫື່ອແຮງທຸກສິ່ງທຸກຢ່າງເນາະ ສະຕິປັນຍາທຸກສິ່ງທຸກຢ່າງຊ່ວຍກັນເຮັດກັນສ້າງ ມັນຈັ່ງຈະເກີດຂຶ້ນເປັນເສັ້ນທາງໃຫ້ເຮົາເດີນແມ່ນແລ່ນສະດວກ ໃຫ້ມັນໄດ້ໃຊ້ຊົ່ວລູກຊົ່ວຫຼານ ກຸ້ມດົນນົນນານທີ່ສຸດ ເສັ້ນທາງເສັ້ນນີ້ເນາະ. ເສັ້ນທາງເສັ້ນນີ້ເຖິງວ່າມັນບໍ່ເປັນເສັ້ນທາງທີ່ໃຫຍ່ ແລະກະກວ້າງ ມັນກະເປັນເສັ້ນທາງເສັ້ນທຳອິດທີ່ສາມາດທີ່ເປັນທາງຄອນກຣີດໄດ້ ໃຫ້ປະຊາຊົນພາຍໃນບ້ານໄດ້ແລ່ນໄດ້ທ່ຽວໄປມາສະດວກເນາະ ປາສະຈາກຂີ້ຝຸ່ນຂີ້ໄງ່ເນາະ ໂຕນີ້ເນາະ. ຜູ້ໃດໄດ້ເຂົ້າມາຮັບຊົມແລ້ວກໍເຫັນເນາະ ຄລິບຂອງບ່າວພອນ ກໍກົດໄລ ກົດແຊ ກົດຕິດຕາມເນາະ ເພື່ອເປັນກຳລັງໃຈໃຫ້ບ່າວພອນທຳຄລິບເນາະ ໃນຄັ້ງຕໍ່ໄປເນາະ. ບ່າວພອນຈະເກັບສັນດີໆ ເກັບພາບແບບນີ້ມາໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເນາະ ຕະຫຼອດໄປເນາະ. ມາກິນເຂົ້າ ກິນເຂົ້າ ສາມັກຄີຫຼວງ. ມາຮອດຕອນນີ້ແລ້ວກະເຖິງເວລາພັກທ່ຽງພີ່ນ້ອງເນາະ ໄທບ້ານເຮົາກະໄດ້ມີພາເຂົ້າສາມັກຄີ ກິນຢູ່ໃນເສັ້ນທາງນີ້ແຫຼະພີ່ນ້ອງ ໃນໝູ່ບ້ານເຮົາກະໄດ້ໄປພ້ອມ. ມາເຖິງຕອນນີ້ບ່າວພອນກະປ່ອຍຄລິບໄປເລື້ອຍໆ ໃຫ້ພີ່ນ້ອງໄດ້ເບິ່ງໃນບັນຍາກາດຂອງພີ່ນ້ອງເນາະ ໄດ້ກິນເຂົ້າສາມັກຄີຮ່ວມກັນ ເປັນເຂົ້າສວຍຂອງມື້ນີ້ເນາະ ຫຼັງຈາກອອກແຮງງານເນາະ. ມາຮອດຕອນທ້າຍຕອນນີ້ແລ້ວ ບ່າວພອນກະຈະຂໍຂອບອົກຂອບໃຈພີ່ນ້ອງໄດ້ເຂົ້າມາຮັບເບິ່ງຮັບຊົມ ແລະ ກົດໄລກົດຕິດຕາມໃຫ້ບ່າວພອນ ເພື່ອເປັນກຳລັງໃຈໃນການທຳຄລິບເນາະ. ທ້າຍນີ້ບ່າວພອນກະຂໍກ່າວຄຳວ່າສະບາຍດີ.